ຕົ້ນໂຕນີ້ມັນງາມເນາະ ແລ້ວກະຫຼາຍໆຕົ້ນກະງາມສະເໝີກັນ ແຕ່ວ່າຕົ້ນນີ້ມັນບໍ່ງາມ. ດຽວຊິມາອັບເດດໃຫ້ເບິ່ງເນາະ ຊິມາຣີວິວໃຫ້ເບິ່ງວ່າມັນເປັນຍ້ອນເຫດຜົນອີ່ຫຍັງເນາະ ເພື່ອວ່າເຮົາຢາກຮູ້ເນາະພີ່ນ້ອງ ກະມາສາລະນຳກັນເນາະ. ຊິຫຼົກໃຫ້ເບິ່ງເດີ ຄືໂຕນີ້ກະປູກພ້ອມກັນເນາະ ມັນບໍ່ຂຶ້ນນີ້ ເຫດຜົນເປັນນຳອີ່ຫຍັງ? ຮາກມັນງໍ ນີ້ ໂຕນີ້ນີ້ພີ່ນ້ອງ ເຫັນບໍ່? ຮາກມັນງໍ ຮາກມັນງໍນີ້ ເຫດຜົນເດີນີ້ເດີ. ໂຕນີ້ລະ ປູກພ້ອມກັນກະບໍ່ຂຶ້ນນີ້ ຮາກມັນງໍ ເພາະວ່າເຮົາບໍ່ໄດ້ຕັດອອກເນາະ. ນີ້ ເຫັນນະ ເຫດຜົນນີ້. ແລ້ວຕົ້ນທີສອງ ບັດນີ້ເບິ່ງໂຕນີ້ອີກ ແມ່ນສ່ຽວ ງໍເໝືອນກັນນະສ່ຽວ ຢາກງໍໜ້ອຍໜຶ່ງແຫຼະ. ຮາກຄູ່ສ່ຽວ ເຫດຜົນໂຕນີ້ແມ່ນຮາກຄູ່ເດີນີ້ ນີ້ ມັນມີສອງຮາກ ສອງຮາກ ເຫັນຢູ່ບໍ່? ນີ້ ນີ້ ສອງຮາກ ເປັນກາເຟໂຕຜູ້ພີ່ນ້ອງ. ຖ້າວ່າມັນໃຫຍ່ໄປມັນກະໝາກບໍ່ເຕັມຮ້ອຍເນາະ ຈະເປັນຜູ້ ຫຼືວ່າເປັນກະເທີຍໄປເນາະ ປະເພດລັກສະນະນີ້. ເອົາໄປເບິ່ງອີກຕົ້ນໃໝ່ພີ່ນ້ອງ ສ່ຽວ ນີ້ ຮະ ໂຕນີ້ບໍ່? ເອົາຕົ້ນດຽວກັນນີ້ເລີຍນີ້. ໂອ້ ມີຫຼາຍຕົ້ນຢູ່ນີ້ ຊິຫຼົກໃຫ້ເບິ່ງເດີ.